ເມື່ອກີ້ແບັດໝົດ ດຽວມາຕໍ່ກັນເລີຍ. ແຖວນີ້ສັນຍານເນັດບໍ່ແຮງປານໃດນະ. ຕອນນີ້ມາຜ່ານໄດ້ ມາຮອດໂຕຜ່າກາງ ເສັ້ນທາງຜ່າກາງໂຕນີ້ມັນຈະສິ້ນສຸດສ່ຳນີ້ແລ້ວ. ດຽວເຮົາຈະໄປຕໍ່ ໂຕນີ້ແມ່ນໂຕກອງຂີ້ເຫຍື້ອຖິ້ມຈຸດເກົ່າ ມັນຈະບໍ່ມີກິ່ນ ຈະບໍ່ມີກິ່ນເລີຍ ຈະບໍ່ໄດ້ຮູ້ສຶກກິ່ນວ່າເໝັນອີ່ຫຍັງເລີຍ ເພາະວ່າມັນຖືກຢຸດການຖິ້ມຂີ້ເຫຍື້ອຢູ່ຈາກຈຸດນີ້ແມ່ນ ເພິ່ນໃຫ້ຂໍ້ມູນມາຄືວ່າໄດ້ເດືອນປາຍ ເພາະວ່າມັນມີຊ່ວງຝົນ ມັນເຮັດໃຫ້ເສັ້ນທາງນີ້ແມ່ນອ່ວຍ ແລ້ວກໍບໍ່ສາມາດເອົາລົດຜ່ານເຂົ້າມາໄດ້ເລີຍນະ. ມັນເຮັດໃຫ້ຕ້ອງແບບລຳບາກ. ແຕ່ຕອນນີ້ເຮົາຊິໄປຈຸດທີ່ເພິ່ນກຳລັງຖິ້ມເປັນປະຈຳຕອນນີ້. ມັນເປັນຈຸດ ອີກຈຸດໜຶ່ງ ເປັນຈຸດສຳລອງກໍວ່າໄດ້ ເພາະວ່າຈຸດນີ້ມັນຈະເປັນຈຸດທີ່ເພິ່ນຖິ້ມເປັນປະຈຳ ແຕ່ວ່າຊ່ວງນີ້ຍັງພົບບັນຫາເລື່ອງຝົນ ແລ້ວເຮັດໃຫ້ເສັ້ນທາງເປິເປື້ອນ ລົດບໍ່ສາມາດຜ່ານເຂົ້າມາໄດ້ ເລີຍວ່າໄປມີຈຸດສຳຮອງ. ຈຸດສຳຮອງນີ້ແມ່ນປັດຈຸບັນນີ້ກໍກຳລັງຖິ້ມຢູ່. ໂດຍຕອນນີ້ແມ່ນເຮົາຈະໄປນຳຜູ້ໃຫ້ຄຳຊີ້ນຳ ແຕ່ວ່າຈາກເບື້ອງຂ້າງຫຼັງນີ້ລາວແມ່ນ ນີ້ແມ່ນເດັກຫຼັງຫ້ອງອັນນີ້ນະ ຊີ້ແຫຼະ ໝູ່ນີ້ເຂົາເຈົ້ານີ້ໄປທາງໜ້າພຸ້ນໝົດແລ້ວ. ເປັນເດັກຫຼັງຫ້ອງ ຮຽນກໍຢູ່ທາງຫຼັງຫ້ອງ ໄປເຮັດວຽກກໍຢູ່ທາງຫຼັງຫ້ອງ. ບໍ່ເຄີຍໄປຢູ່ໜ້າຫ້ອງຈັກ ເກາະກະແສເດີ ນີ້ກົງ ຂ້ອຍຢູ່ໜ້າຫ້ອງເທື່ອດຽວ. ໄລຟ໌ສົດແມ່ກົງ ໄລຟ໌ສົດເອົາແມ່ ໄດ້ຕອບເມັນເຂົາເດ້. ມັນເນັດບໍ່ໄດ້ ເອົາໄວ້ຄ່ອຍໄປໂພສລົງກໍໄດ້. ດຽວຖ້າ ເຈົ້າຂອງຕູ້ອັນນີ້ເດີ ສູ້ ບໍ່ໄດ້ເອົາໝວກໄປ.